ເລີຍຈ້າ. ໄດ້ເງິນນີ້ແລ້ວຊິໄປເຮັດຫຍັງ? ພາກັນໄດ້ເງິນຊື້ຫຍັງ? ນ້ອງປ່ຽວກ່ອນ ຊື້ຫຍັງ? ຊື້ເຂົ້າກິນ. ຊື້ເຂົ້າກິນ. ໂດຍ. ນ້ອງເຟືອງເດ? ນ້ອງກໍຊື້ເຂົ້າກິນຄືກັນ. ຊື້ເຂົ້າກິນຄືກັນເນາະ. ໂດຍ. ແນມກ້ອງໜ່ອຍເດີ. ເສັ້ນທາງໄປທາງບ້ານນ້ອງໃຈ ນ້ອງຕຽງ ນ້ອງປ່ຽນ ນ້ຳຍັງຫຼາຍຄືເກົ່າຢູ່ພີ່ນ້ອງ. ມື້ນີ້ແຮ່ງຫຼາຍຂຶ້ນ. ໂອ້ ອັນນີ້ສະພານບຸນພີ່ນ້ອງ ໄປໃຫ້ກັບນ້ອງຍູ້. ນີ້ກໍແມ່ນເປັນອຸປະກອນການຮຽນ ຊຸດນັກສຶກສາ ຊຸດນັກຮຽນ. ໂອ້ຍ ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ວັນທີ 14 ສິງຫາ ຊິເຂົ້າໄປເປັນສະພານບຸນໃຫ້ກັບຜູ້ໃຈບຸນທາງ USA ພີ່ນ້ອງ ໄປມອບເຄື່ອງໃຫ້ກັບເຂົານ້ອງຍູ້ ແຕ່ວ່າໄປບໍ່ໄດ້ອີກແລ້ວ ນ້ຳຫຼາຍຄືເກົ່າ. ຫາມໄປໄດ້ຢູ່ພີ່ນ້ອງ ແບບທຸລັກທຸເລຫັ້ນລະ ກໍເລີຍບໍ່ໄດ້ໄປ. ຕິດຄ້າງສະພານບຸນຫຼາຍມື້ແລ້ວພີ່ນ້ອງ ກໍເລີຍບໍ່ໄດ້ໄປ. ເອົ້າ ມາມື້ນີ້ກໍມາເປັນສະພານ ກໍເລີຍແວ່ມາຫາເຂົານ້ອງເຟືອງກັບນ້ອງປ່ຽວດີກວ່າພີ່ນ້ອງ. ນີ້ກໍເປັນສະພານບຸນຄືກັນເດ້. ນີ້ເຮືອນເພິ່ນຢູ່ໃກ້ນ້ຳຫ້ວຍນີ້ແຫຼະພີ່ນ້ອງ. ນ້ອງໆເພິ່ນກໍມີເຄສສະພານບຸນຄືກັນເດ້ພີ່ນ້ອງ ຈາກຜູ້ໃຈບຸນທາງເມືອງໄທເນາະ ເພິ່ນມາໃຫ້ຄົນລະ 1000 ບາດພີ່ນ້ອງ. ໂອ້ ຝົນຕົກນີ້ລຳບາກເນາະພີ່ນ້ອງເນາະ. ນີ້ເຮືອນນ້ອງປ່ຽວເພິ່ນ ເຮືອນນ້ອງປ່ຽວ ນ້ອງເຟືອງ. ຂຶ້ນມາບ້ານນ້ອງປ່ຽວກ່ອນພີ່ນ້ອງ. ໂອ້ ຕາໄຟຢູ່ພີ້ເລີຍດຽວນີ້ເນາະ. ຕິດກັບບ່ອນນອນເລີຍ. ຕິດກັບບ່ອນນອນເລີຍ. ສະບາຍດີເດີພໍ່ເດີ. ພີ້ສາວໆເພິ່ນຢູ່ພີ້ ສ່ຳມາຢູ່ເທິງເຮືອນຄັກກະດັກກະດໍ້. ອ້າວ ພີ່ນ້ອງ ຢູ່ຄົບໜ້າຄົບຕາແລ້ວບັດນີ້ເດ້. ນ້ອງປ່ຽວກັບນ້ອງເຟືອງ. ອ້າວ ສະບາຍດີ FC ແດ່ລະ ຍົກມືສະບາຍດີແດ່. ສະບາຍດີ. ເອົາໂຟກັສທີລະຄົນເນາະ. ຜູ້ນີ້ນ້ອງປ່ຽວ ຢູ່ເຮືອນບໍ່ນ້ອງປ່ຽວມື້ນີ້? ບໍ່ໄດ້ໄປວຽກ? ບໍ່. ເສຍຫຍ້າໄຮ່ແລ້ວລະ? ແລ້ວລະ. ແລ້ວລະ. ແມ່ໄດ້ໄປໃສມື້ນີ້? ແມ່ເຂົາໄປຫຼິ້ນ. ໂອ້ ເສຍຫຍ້າໄຮ່ແລ້ວແລ້ວພີ່ນ້ອງ. ມື້ວານ ມື້ກ່ອນມາຫາກໍບໍ່ໄດ້ຢູ່ເຮືອນເລີຍເນາະ. ໄປໃສກໍ? ໄປບ້ານຫຍັງກໍ? ໄປຢູ່ບ້ານສະດຶງ. ອ້າຍກໍໄປສະດຶງຄືກັນ ແຕ່ບໍ່ເຫັນກັນ. ເຫັນບໍ່ອ້າຍ? ເອົ້າ ສູ່ຄົນສູ່ບໍ່ເຫັນກັນພີ່ນ້ອງ. ໄປມື້ນັ້ນກໍບໍ່ເຫັນກັນ. ຄົນນີ້ນ້ອງເຟືອງ ຄົນນີ້ ນ້ອງເຟືອງກໍຢູ່ເຮືອນເນາະມື້ນີ້ເນາະ. ໂດຍ. ບໍ່ໄດ້ໄປໃສ. ໂດຍ. ນ້ອງເຟືອງພີ່ນ້ອງ ສາວນ້ອຍໄວໃສ ໄວທີນ ຢູ່ເຮືອນເບິດສອງ ເຂົາເຈົ້າກໍບໍ່ໄດ້ໄປໃສ. ປົກກະຕິແລ້ວໄປໃສເຈົ້າ ເຮັດວຽກ ເຮັດຫຍັງ? ໄປເສຍຫຍ້າແຕ່ຝົນຕົກ. ໄປເສຍຫຍ້າກັນເນາະ. ແຕ່ວ່າມື້ນີ້ກໍບໍ່ໄດ້ໄປຄືກັນ. ແລ້ວແຫຼະ? ຍັງ ຝົນຕົກເນາະ ເລີຍບໍ່ໄດ້ໄປ. ອໍ ອັນນີ້ເຮືອນນ້ອງປ່ຽວເດ້. ພີ້ນ້ອງປ່ຽວແນມກ້ອງພີ້ ຢ່າຫຼົບກ້ອງ. ນີ້ແປງຜົມ ແປງ ປົກຕາເດ້. ນີ້ເຮືອນເພິ່ນເດ້ພີ່ນ້ອງ. ມອດກໍຫຼາຍໆ ເຮືອນລາວກໍນະພີ່ນ້ອງ ຂີ້ມອດນີ້ ເບິດຄຸນີ້ ເຫັນບໍ່? ມອດເຈາະຫຼາຍເນາະພໍ່ເນາະ. ຫຼາຍໝົດເລີຍ. ໂອ້ ເປັນປ່ອງສະຫຼຸສະຫຼະເນາະ. ລາວຄືຊິວ່າອ້າຍຈອຍຄືຖ່າຍກະດັກກະດໍ້ແທ້ເນາະ. ຢູ່ເຮືອນເບິດສອງ. ກິນເຂົ້າກັບຫຍັງມື້ນີ້? ໄດ້ຫຍັງກິນ? ໜໍ່ໄມ້. ຮະ? ກິນໜໍ່ໄມ້. ກິນໜໍ່ໄມ້. ໂອ້ ນ້ອງເຟືອງໄດ້ກິນເຂົ້າກັບຫຍັງມື້ນີ້? ກິນໜໍ່ໄມ້ຄືກັນ. ໜໍ່ໄມ້ຄືກັນ. ໂດຍ. ອ້າວ ກິນແຕ່ໜໍ່ໄມ້ເນາະ. ປາບໍ່ໄດ້ກິນບໍ່ນະ ໃກ້ນ້ຳຫ້ວຍນີ້ນະ. ເບິ່ງບັນຍາກາດຢູ່ເຮືອນເພິ່ນພີ່ນ້ອງ. ບໍ່ໄດ້ໄປຊ່ອນປາບໍ່ ນ້ຳຫຼາຍປານນີ້? ບໍ່ ຊ່ອນແຕ່ ບໍ່ມີ. ບໍ່ມີເນາະ. ເສຍດາຍເວີຍ. ເຮືອນລາວຢູ່ສູງ ວິດນ້ຳເດ້ພີ່ນ້ອງເອີຍ ບໍ່ມີນ້ຳເດ້. ຊ່ວງນີ້ນ້ຳຂຸ່ນນີ້ ອາບນ້ຳຢູ່ໃສຊ່ວງນີ້? ນ້ຳຫ້ວຍນີ້. ນ້ຳຫ້ວຍ. ອໍ ສອງຫ້ວຍເນາະ ຫ້ວຍຕົວນີ້ກໍມີ ຕົວນີ້ໃສຕິ ຕົວນີ້ ໄປຕັກນ້ຳກິນເດ້ຊະ ຫ້ວຍນີ້ບໍ່? ອໍ ນີ້ເຮືອນຄົວເພິ່ນກະດັງຢູ່ໃນເທິງເຮືອນເລີຍ. ຍາມໜາວນີ້ເໝາະສົມຢູ່ດອກ. ໂອ້ ຄວັນນີ້ກໍສ່ຳອູດໜູພຸ້ນແຫຼະເນາະ ພໍ່ເຖົ້າເນາະ. ຮ້ອນໆ ໄດ້ຂຶ້ນມາເຮືອນລາວນີ້ ຢູ່ກັບນ້ອງປ່ຽວ ແລ້ວກໍນ້ອງເຟືອງ. ນ້ອງປ່ຽວຊ່ວງນີ້ກໍແມ່ນໄປເສຍຫຍ້າໄຮ່ພີ່ນ້ອງ ເສຍຫຍ້າໄຮ່ ເສຍຫຍ້າໄຮ່ຫຍ້າເຂົ້າມັນພ້ອມ. ແຕ່ມື້ກ່ອນພຸ້ນໃດ ແວະຫາລາວບໍ່ເຫັນຈັກເທື່ອ ບໍ່ພົບບໍ່ພໍ້ກັນຈັກເທື່ອ ເຫັນແຕ່ນ້ອງເຟືອງ ນ້ອງເຟືອງເພິ່ນຢູ່ຜູ້ດຽວ. ມື້ນີ້ເຂົາເຈົ້າຢູ່ຄົບໜ້າພ້ອມຕາກັນແລ້ວ. ມື້ນີ້ວັນເສົາ ມື້ອື່ນກໍພັກອີກ ວັນອາທິດເນາະ ພັກຜ່ອນ. ພັກຜ່ອນນີ້ພາກັນໄປໃສ? ຢູ່ເຮືອນ. ໄປຫາກິນແນວໃດຍາມຝົນນີ້ຊະ? ຄັນໄປຫາຢູ່ຫາກິນ ຂຸດຈີລໍບໍ່ມີບໍ່? ອະບຣີດ ອະບຣີດເນາະ ຈີລໍເນາະ. ຈີລໍ ຫາໜໍ່ໄມ້ເດີ ໜໍ່ໄມ້ສະຫຼາຍເດີ ໜໍ່ໄມ້ເຊີ ຫຼາຍບໍ່ອາບັງ? ຊື້ແລ້ວເນາະ. ແມ່ເພິ່ນບໍ່ໄດ້ຢູ່ເຮືອນໃດມື້ນີ້ພີ່ນ້ອງ. ເຮົາວ່າຊິເຂົ້າໄປພຸ້ນແຫຼະ ມື້ນີ້ຊິເຂົ້າໄປທາງລະໂກສະແລນພຸ້ນແຫຼະ ຈະໄປສະແລນ ນ້ຳຫຼາຍຢ່າແຫຼະ ບໍ່ໄປຊະ. ໂອ້ ຫຼາຍຕະຫຼອດນ້ຳນີ້ກໍບໍ່ມີມື້ລົງເລີຍ. ບໍ່ແມ່ນຊິໝົດເດືອນສິງຫານີ້ບໍ່ ຝົນຈຶ່ງເຊົາຢຸດຕົກ. ຫາກະເຫັນນ້ຳຖ້ວມ ບໍ່ໄດ້ຫຼຸດບໍ່ໄດ້ລົງຈັກເທື່ອ ກໍປີນີ້ແຫຼະພີ່ນ້ອງ. ເຂົານ້ອງປ່ຽວກັບນ້ອງເຟືອງນີ້ ບ້ານຕິດນ້ຳນີ້ສະບາຍແລ້ວຊະເພິ່ນ. ແຕ່ວ່າເຂົາເຈົ້າຢາກໄປໃນກໍບໍ່ໄດ້. ສຸກີ້ນີ້ກໍພົບເຂົານ້ອງປ່ຽນຍັງບໍ່ມາຊ້ຳ ບໍ່ຈັກໄປຫາໜໍ່ໄມ້. ເຂົາໄປຫາໜໍ່ໄມ້ຢູ່ບ້ານ. ມາຫາຢູ່ພີ້ກໍໄດ້ເນາະ. ຫຼາຍເນາະ ໜໍ່ໄມ້ບ້ານເຈົ້າເນາະ. ຫຼາຍ. ອໍ ເຈົ້າດຽວກໍໄປຫາຄືກັນບໍ່? ໄປຫາກັບນ້ອງປ່ຽວນີ້ແຫຼະ. ອໍ ສອງສ່ຽວເພິ່ນ ຄູ່ຫູມະຫາປະໄລ ສອງຄູ່ຫູເພິ່ນເດ້. ວ່າແລ້ວເຂົາກໍເຈົ້າຍ່າງເມືອແລ້ວພີ່ນ້ອງ ເຂົາທັງປ່ຽນແລ້ວ ບໍ່ເຫັນຊ້ຳກ້ອງເຮົາ. ໂອ້ ພີ່ນ້ອງ ຍ່າງເມືອແລ້ວ. ນັ້ນ ໂອ້ ສາວຜູ້ໄທຈັດການລະ. ຊ່ວງນີ້ໜ້າຝົນນີ້ ໜໍ່ໄມ້ກໍບໍ່ອຶດດອກ ແຕ່ວ່າລຳບາກໃນການໄປມາຫັ້ນ. ບໍ່ໄດ້ຕຳເຂົ້າບໍ່ມື້ນີ້? ບໍ່. ຮະ? ບໍ່. ເປັນໃດຄືບໍ່ໄດ້ຕຳ? ມື້ນັ້ນຄືເຫັນແມ່ຕຳຜູ້ດຽວມື້ນັ້ນ ເຈົ້າໄປໃສ? ຂ້ອຍໄປຫຼິ້ນ. ຮະ? ຂ້ອຍໄປຫຼິ້ນ. ໂອ້ ໄປຫຼິ້ນນີ້ ລູກສາວໄປຫຼິ້ນ ແມ່ໄປຕຳເຂົ້າ. ເຫັນຢູ່ ນ້ຳກໍຫຼາຍແຫຼະມື້ນັ້ນກະ ພີ່ນ້ອງ ບໍ່ຈ່ອຍຢູ່ນີ້ກະ. ມື້ນີ້ບໍ່ໄດ້ຕຳບໍ່ມື້ນີ້? ບໍ່. ອໍ ນ້ອງເຟືອງກໍຕຳຢູ່ບໍ່ເຂົ້າກະ? ບໍ່. ບໍ່ໄດ້ຕຳເນາະ. ຄັນຕຳກໍຄືຊິບໍ່ໄຫວດອກ ຍົກສາກບໍ່ໄຫວດອກເນາະ. ພີ່ນ້ອງເອີຍ ຢູ່ກັບນ້ອງໆເພິ່ນແຫຼະ ຈັກຊິເຮັດຫຍັງເນາະ ຈັກຊິກິນຫຍັງ ຕຳຫຍັງ ເຮັດຫຍັງພີ່ນ້ອງ. ນັ່ງກັບນ້ອງປ່ຽວ. ເວົ້າດັງໆເດີ ບໍ່ໄດ້ຍິນເດີ. ນອນກັບໃຜເກາະ? ນອນກັບນ້ອງປ່ຽວ. ເອີ ນອນນຳກັນ. ຜູ້ບ່າວເດ ບໍ່ໄດ້ມາລົມບໍ່ຜູ້ບ່າວ? ບໍ່. ບໍ່ມີຜູ້ບ່າວມາລົມ. ເຮົາບໍ່ໄດ້ໄປລົມຜູ້ບ່າວບໍ່? ບໍ່. ບໍ່ໄດ້ໄປຫາຜູ້ບ່າວບໍ່? ບໍ່. ຖ້າຜູ້ບ່າວມາລົມເອົາເນາະ. ຄົມໆເດ້ນ້ອງປ່ຽວນີ້ພີ່ນ້ອງ. ຄົມແບບສາວ ແບບອອກແບບນັ້ນນະພີ່ນ້ອງ ເຮົາກໍເວົ້າບໍ່ຖືກ ແຕ່ເຂັ້ມໆ ຄົມເຂັ້ມນະ. ສວຍຄົນລະມຸມຄົນລະແບບໄດ໋ ຄົນນີ້ນ້ອງປ່ຽວນະ ຄົນລະແບບ. ໜ້າລັກຄົນລະແບບ ສວຍ ໜ້າລັກ ອອກແນວໜ້າລັກນະພີ່ນ້ອງເນາະ ບໍ່ແມ່ນວ່າສວຍເນາະ ໜ້າລັກຄົນລະມຸມຄົນລະແບບ. ນ້ອງປ່ຽວນີ້ໃຫຍ່ກວ່ານີ້ແຮງງາມຂຶ້ນເນາະ ງາມບໍ່? ໂດຍ. ຢູ່ກັບສອງສາວພີ່ນ້ອງ. ມື້ນີ້ເດີນທາງເຂົ້າມາບ້ານຂອງນ້ອງປ່ຽວນີ້ພີ່ນ້ອງ ກະມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນພີ່ນ້ອງ ທາງເມືອງໄທພີ່ນ້ອງເນາະ ຝາກເງິນມາໃຫ້ຂອງນ້ອງປ່ຽວ. ນ້ອງປ່ຽວຍິ້ມເຂົ້າກ້ອງເທົ່ານີ້ເດີ ເອົານ້ອງປ່ຽວກ່ອນເນາະ ຍິ້ມງາມໆ ຍິ້ມງາມ ຜູ້ໃຫ້ເຂົາຈະໄດ້ດີໃຈ. ມາເປັນສະພານບຸນມື້ນີ້ ໃຫ້ກັບຜູ້ໃຫຍ່ໃຈບຸນທາງເມືອງໄທພີ່ນ້ອງ ທາງບຸລີລຳ ທາງສຸລິນພຸ້ນລະພີ່ນ້ອງ. ຜູ້ໃຫຍ່ໃຈບຸນເພິ່ນກໍບໍ່ໄດ້ອອກນາມເນາະ ຝາກມາໃຫ້ນ້ອງປ່ຽວເພິ່ນ 1000 ບາດພີ່ນ້ອງເນາະ. ໂອ້ຍ ໄດ້ຍັງຈັບກ້ອງໄດ້ເດ້ເນາະ 1000 ບາດ. ເງິນກໍຕິດກັນ ມັນຢາກຊື່ນໆແດ່ອາກາດ. ນ້ອງປ່ຽວ ຍົກມືນົບກ່ອນ ຍົກມືນົບ ນີ້ແນມກ້ອງອ້າຍ. ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆເດີ. ຈັບກ່ອນ ຈັບກ່ອນ ຈັບກ່ອນເດີ ຈັບນີ້ເລີຍ ຈັບນີ້ ດຽວອ້າຍຊິ ນີ້ພີ່ນ້ອງ ນີ້ຄືເງິນຂອງຜູ້ໃຫຍ່ໃຈບຸນຈາກທາງເມືອງໄທເດີ ມອບໃຫ້ກັບນ້ອງປ່ຽວ 1000 ບາດ. ນ້ອງປ່ຽວຍົກມືນົບອີກ ຂອບຄຸນຫຼາຍໆເດີ ບາດນີ້ຍົກມືນົບງາມໆ ຍົກມືນົບ. ຂອບໃຈເດີ. ຂອບຄຸນຫຼາຍໆເດີ ບາດນີ້ ຂອບຄຸນຫຼາຍໆເດີ. ນ້ອງປ່ຽວໄດ້ແລ້ວ ບາດນີ້ຍັງນ້ອງເຟືອງ ບາດນີ້. ໂອ້ ເຮົາກໍບໍ່ມີມືກ້ອງພີ່ນ້ອງ ໄດ້ແຕ່ຜູ້ດຽວຈັບນີ້ແຫຼະ ຍາກໜ້ອຍໜຶ່ງ. ຢາກໄດ້ທັງສອງຊັອດວ່າຊັ້ນຊະ ກໍເລີຍເກະໆກັງໆຢູ່. ຕົວນີ້ນ້ອງປ່ຽວພີ່ນ້ອງ ນ້ອງປ່ຽວກໍ 1000 ບາດເດີ ຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ພີ່ນ້ອງ. ນ້ອງປ່ຽວ ນ້ອງເຟືອງເນາະ ນ້ອງເຟືອງກໍ 1000 ບາດເດີ. ນ້ອງເຟືອງຍໍມືຂອບຄຸນແດ່. ນ້ອງເຟືອງກັນ 1000 ບາດຄືກັນເດີພີ່ນ້ອງເດີ. ນ້ອງເຟືອງ ມື້ນີ້ມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງເມືອງໄທພີ່ນ້ອງ 1000 ບາດໃຫ້ກັບນ້ອງປ່ຽວ. ຍົກມືນົບງາມໆ ຄ່ອຍໆເດີ ຂອບຄຸນຫຼາຍໆເດີ ບາດນີ້ ຂອບຄຸນຫຼາຍໆເດີ. ນີ້ ນ້ອງເຟືອງ 1000 ບາດ. ນ້ອງປ່ຽວກໍຍໍຂຶ້ນ ນ້ອງປ່ຽວກໍຍໍຂຶ້ນຄືເກົ່າເງິນນະ. ນ້ອງເຟືອງ 1000 ບາດ ນ້ອງປ່ຽວ 1000 ບາດ ຜູ້ລະ 1000 ບາດເດີພີ່ນ້ອງນີ້. ຂໍອະໄພເດີ ຖ້າມັນຕະກຸຕະກະກະຜູ້ດຽວຈັບກ້ອງ. ນີ້ສອງສາວ ຄົນລະ 1000 ບາດແລ້ວເນາະ ພີ່ນ້ອງເອີຍ ດີອົກດີໃຈຫຼາຍໆ. ພາກັນເວົ້າສອງນຳກັນເດີ. ຂອບຄຸນຜູ້ໃຫຍ່ໃຈບຸນທາງເມືອງໄທຫຼາຍໆເດີ. ຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເດີ. ເວົ້າບໍ່ໄດ້ຊ້ຳເນາະ. ເອົາໃໝ່ດູ ຄ່ອຍໆເວົ້າດູຊະ ຄ່ອຍໆເວົ້າ. ຂອບຄຸນ ບາດນີ້ ຂອບຄຸນ ຜູ້ໃຈບຸນ ຜູ້ໃຈບຸນ ທາງເມືອງໄທຫຼາຍໆເດີ ທາງເມືອງໄທຫຼາຍໆເດີ. ອ້າວ ໂອ້ ຍັງຫົວຢູ່ເນາະ ມື້ໜ້າບໍ່ຫົວເດີ. ເລີຍຈ້າ. ໄດ້ເງິນນີ້ແຫຼະ ຊິໄປເຮັດຫຍັງ? ພາກັນໄດ້ເງິນ ຊື້ຫຍັງ? ນ້ອງປ່ຽວກ່ອນ ຊື້ຫຍັງ? ຊື້ເຂົ້າກິນ ຊື້ເຂົ້າກິນ. ໂດຍ. ນ້ອງເຟືອງເດ? ນ້ອງກໍຊື້ເຂົ້າກິນຄືກັນ ຊື້ເຂົ້າກິນຄືກັນເນາະ. ໂດຍ. ທັງສອງເພິ່ນວ່າໄປຊື້ເຂົ້າກິນເດີອ້າຍເດີ. ເຂົ້າກິນໝົດແລ້ວບໍ່? ເຂົ້າປູກ ເຂົ້າໄຮ່ນະໝົດແລ້ວ? ຮະ? ໝົດແລ້ວບໍ່ ວ່າເຂົ້າເກົ່ານັ້ນນະ? ໝົດແລ້ວ ໝົດແລ້ວເນາະ. ນ້ອງເຟືອງເດ? ໝົດແລ້ວຄືກັນ ໝົດແລ້ວຄືກັນເນາະ. ໝົດແລ້ວເພິ່ນວ່າ. ເປັນໃດ ດີອົກດີໃຈບໍ່ ໄດ້ເງິນແລ້ວ? ມີ FC ຮັກແພງເດ້. ນ້ອງປ່ຽວນີ້ດົນໆເພິ່ນກໍໄດ້ນຳຈາກບ່າວຈ່ອຍເດ້ ພີ່ນ້ອງ. ນ້ອງປ່ຽວນີ້ເນາະ ຊ່ວງໜຶ່ງກໍຫ່າງຫາຍກັນໄປເຕີບ ເປັນເດືອນພີ່ນ້ອງ. ສູ່ຄົນກໍສູ່ໄປວຽກໃຜວຽກລາວ ເຮືອນເພິ່ນນີ້. ໂອ້ ນີ້ກໍຍຸງລາຍມາຈັບແລ້ວ. ນ້ອງປ່ຽວ ນ້ອງເຟືອງ ຊິພາກັນໄປໃສບັດນີ້? ໄປຕັກນ້ຳ ໄປຕັກນ້ຳຫຍັງນີ້? ຕັກນ້ຳ ເອີ້ນນ້ຳຫຍັງ? ບໍ່ເປັນນ້ຳກິນ ນ້ຳກິນເນາະ. ອໍ ບາດນີ້ໄປເບິ່ງນ້ຳກິນນ້ຳໃຊ້ຂອງນ້ອງປ່ຽວເພິ່ນ ໄປພີ່ນ້ອງ ພຸ້ນລະ. ເພິ່ນເອົາຢູ່ໃສນ້ຳກິນຂອງເພິ່ນພີ່ນ້ອງ ເຮົາກໍຢາກຮູ້ຄືກັນ. ໂອ້ ເຮືອນນ້ອງປ່ຽວນີ້ຕິດປ່າເລີຍພີ່ນ້ອງ. ຈ້ອນຂາສົ່ງເດີ ຈ້ອນຂາສົ່ງເດີ ດຽວປຽກ. ສະໂລະເດ້ເນາະ ເອີ້ນສະໂລະບໍ່? ສະໂລະນີ້ຈັກຄວາມໝາຍວ່າແປໄດ້ຂີ້ຕົມບໍ່ ຫຼືແນວໃດ? ບໍ່ແມ່ນຂີ້ຕົມ. ນ້ຳຫ້ວຍບໍ່ນ້ອງປ່ຽວ? ໂອໂຢ ຫ້ວຍ ຈະມາເອົາຢູ່ປ່າເລິກແທ້ເນາະ. ແຕ່ວ່າງາມຢູ່ເດ້ນ້ຳນີ້ພີ່ນ້ອງ ຂຸດນ້ຳສ້າງດອກຄັກ. ຕາມສາວໆເພິ່ນມາເອົານ້ຳກິນພີ່ນ້ອງ. ມາເອົາໄກອີ່ຫຼີເນາະ ມາເອົານ້ຳກິນນ້ຳດື່ມ. ໂອ້ ໂອ້ ຄັກເນາະ ຄັກເນາະ. ອັນນີ້ທໍ່ໃຜນີ້? ທໍ່ໃຜນີ້? ທໍ່ຂອງໃຜເກາະ? ທໍ່ຂອງພໍ່ວ່າ. ອໍ ຂອງຄົນອື່ນ. ໄປ ຕັກເລີຍ. ແນມກ້ອງໜ່ອຍເດີ. ນ້ຳກິນຂອງສາວໆ. ຄັກເນາະ ບັນຍາກາດແຖວນີ້ ເຂົາກັ້ນຂາຍຈັ່ງຊັ້ນພີ່ນ້ອງ. ກໍຍ່າງມາປະມານ 300-400 ແມັດໄດ້ຢູ່. ອັນນີ້ຄືນ້ຳກິນເນາະ ມາຕັກນີ້ຕະຫຼອດ. ໂອ້ ອາບຢູ່ນີ້ເລີຍບໍ່? ອາບຢູ່ນີ້ກໍໄດ້. ອໍ ຄັນນ້ຳຫ້ວຍໃສລະອາບຢູ່ນີ້. ນ້ຳຫ້ວຍໃສລະອາບນ້ຳຫ້ວຍ ແຕ່ວ່າຄັນນ້ຳຫ້ວຍຂຸ່ນລະໄປອາບ ມາອາບນີ້ເນາະ. ແຕ່ວ່າກິນຢູ່ນີ້. ເອົາເມືອນີ້ ຕົ້ມບໍ່ເມືອນີ້? ຮະ? ອໍ ຕົ້ມເນາະ. ນ້ອງເຟືອງກໍຕົ້ມຄືກັນເນາະ. ຄືວ່ານ້ຳກິນນ້ຳໃຊ້ເປັນເອົານ້ຳຫ້ວຍນີ້ພີ່ນ້ອງ ໄຫຼມາແຕ່ພູເຂົາພຸ້ນລະ. ໄປ ເມືອບາດນີ້ ຈູ. ໄກເຕີບເດ້ພີ່ນ້ອງເອີຍ ຍ່າງຂຶ້ນມາເພິ່ນ ກໍເປັນປ່າເປັນຫຍັງເນາະ. ຂຸດນ້ຳສ້າງດອກນີ້ ມາເຮັດແຮງໆ ແຕ່ຄືວ່າແລ້ວບໍ່ຂຸດເຂົາກໍຕົງເອົາ ແຕ່ຖ້າເມືອແລ້ວຕົ້ມກິນນະໂອເຄຢູ່. ໂອ້ ຍຸງຫຼາຍເລີຍ. ຍຸງລາຍ ຍຸງລາຍປ່າ ຍຸງປ່າ. ຊາວບ້ານປ່າກໍປະມານນີ້ແຫຼະພີ່ນ້ອງ. ໂອ້ ຕອນນີ້ຊາຍເບິດເລີຍເນາະ. ບັນຍາກາດບ້ານນ້ອງກໍຄັກຢູ່ເດ້ພີ່ນ້ອງ. ໂອ້ ຊາຍນີ້ມາເຮັດກໍ່ເຮືອນກໍ່ຊານໄດ້ໝົດລະ. ໂອ້ ໝາກສີດາລາວຈົນສຸກໝົດເນາະ ສຸດກ້ຽງເລີຍ. ສະບາຍດີເດີແມ່ເດີ ບັນຊວນ. ນີ້ແຫຼະເຮືອນ ບັນຍາກາດບົນບ້ານ ບົນເຮືອນນ້ອງປ່ຽວພີ່ນ້ອງ. ແລ້ວບໍ່ໄດ້ເນາະ ວຽກງານມື້ນີ້ເນາະ. ນ້ຳກິນເຮົາກໍໄປເຫັນແລ້ວພີ່ນ້ອງ ນ້ຳກິນນ້ຳໃຊ້ເພິ່ນ. ນີ້ຄືວິຖີຊີວິດຂອງຊາວບ້ານປ່າໃນຊົນນະບົດພີ່ນ້ອງ. ເລື່ອງລາວຂອງນ້ອງປ່ຽວ ນ້ອງເຟືອງເນາະ. ທາງມື້ນີ້ເຮົາກໍໄດ້ມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງເມືອງໄທ ພ້ອມໄດ້ມອບເງິນໃຫ້ກັບນ້ອງປ່ຽວ ແລ້ວກໍນ້ອງເຟືອງພີ່ນ້ອງເນາະ ໃຫ້ເພິ່ນໄປໃຊ້ໄປເຈັບໄປຈ່າຍຂອງເນາະ. ກໍດີອົກດີໃຈທີ່ນ້ອງໆເພິ່ນໄດ້ມີເງິນໃຊ້ນຳບ່າວຈອຍເນາະ ຫຼືວ່າຍ້ອນອອກມາອອກຄລິບນຳ ຈຶ່ງໄດ້ມີຜູ້ໃຫຍ່ໃຈບຸນເພິ່ນຍື່ນມືເຂົ້າມາຊ່ວຍເຫຼືອພີ່ນ້ອງ. ກໍດີອົກດີໃຈນຳເຂົາເຈົ້າເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ບ່າວຈອຍຈະຂໍຈົບໄວ້ສ່ຳນີ້ກ່ອນ. ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ເຮົາທັງສາມຄົນຂໍກ່າວຄຳວ່າສະບາຍດີ. ສະບາຍດີ ສະບາຍດີ ບາຍບາຍ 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 ບາຍບາຍແດ່ ບາຍບາຍ.